ຕົວະເດັກນ້ອຍລະ. ບາດນີ້ກ່ຽວເຂົ້າລາວວ່າ ລາວເອົາມາກ່ຽວເຂົ້າໄດ້ບັດນີ້ໄດ໋. ລາວວ່າຊິເອົາໄປກ່ຽວ ກ່ຽວເຂົ້ານີ້ແຮງບໍ່ອຶດຂອງກິນເດ້ ພໍ່ໃຫຍ່ຍາມປ່າ ເຈົ້າ ບໍ່ເວົ້າແຫຼະ ເຂົ້າໃໝ່ປ່າໝານ ຢ່າປະໂທ ບໍ່ອຶດອີ່ຫຼີ ຜູ້ສາວກໍໃໝ່ເດ້. ໂອ້ຍ ເຂົ້າໃໝ່ປ່າໝານ ບໍ່ອຶດອີ່ຫຼີແຫຼະ ຄວາມກິນຢູ່ນາລາວເນາະ. ກິນເຂົ້າແລ້ວກໍໄປກ້ອຍກຸ້ງນະພໍ່ໃຫຍ່. ນ້ຳມັນກໍຊິຄອນຊອນກຸ້ງ ມັນກໍຊິຄັກຢູ່ແລ້ວ. ກິນກ້ອຍກຸ້ງມື້ນີ້ເປັນຫຍັງໄປ? ໄດ້ເລີຍເນາະ ແຕ່ກ້ອຍກຸ້ງເລີຍມື້ນີ້ເນາະ. ເຈົ້ານາງເວົ້າຢູ່ໄດ໋ມື້ນັ້ນ. ສອນໂລດ ໃຫ້ລາວສອນກັບພໍ່ໃຫຍ່ໂລດ. ວ່າຈະໄດ້ຮຸບເຄື່ອງໄປແລ້ວເນາະ. ບໍ່ແລ້ວ ບໍ່ກ່ຽວພໍ່ໃຫຍ່ ເນາະ ເອົາເສື້ອກາງເກງຂາສັ້ນນີ້ແຫຼະ. ໄປບໍ່ໄດ້ເຫິງນະ ໄປອັນນັ້ນກໍໄດ້ ຕັ້ງນຳຕູ້ກຳໄພນີ້ເດີ. ສະບາຍດີເດີພໍ່ຕູ້. ສະບາຍດີ. ອັນ ຕູ້ກຳໄພຖາມ ມັນກໍບໍ່ສອງມື້ນີ້ເປັນຊິລອຍໆແຫຼະໆ ເຈັບແຂ້ງເຈັບຂາ ຊິລົ້ມອອກບໍ່ ເປັນງຶກໆງັກໆບໍ່? ແລ້ວເພາະວ່າເຫັນຝົນຕົກອີກຄືນນີ້ 77 ເປັນແນວໃດ? ບໍ່ພໍ່ໃຫຍ່. ຮະ? ເຈົ້າຄືຄິດຮອດຜູ້ສາວ. ເຈົ້າວ່າຄິດຮອດຜູ້ສາວບໍ່? ຄິດຮອດສາວນາງ ສາວນາງມາຫາ ຫຼືວ່າຄິດໜັກບໍ່? ຄິດຮອດຄົນປານນັ້ນແຫຼະ. ໄປບໍ່ ໄປກິນອ່ອມລູກຮວກ ສາວນາງສອນ. ເອີຍ ໄປກິນແກງລະຮວກເນາະ ໄປກິນໝາກຂີ້ພວນສຸກໃຫ້ສາວນາງຂຶ້ນ. ສຸກແລ້ວນະ ສຸກແລ້ວເດ້. ມັນຈະແມ່ນເດືອນ 9 ຫຼືເດືອນ 9 ຫາກໍສຸກ. ປົກກະຕິເຮົາດຳນາ ມັນກໍນາເຮົາສຸກໄດ໋. ອັນນີ້ປີນີ້ຊ້າ ບໍ່ໄດ້ ມັນ ເຖົ້າພາຍ ເປັນໄດ໋ມື້ນັ້ນນະ ຄືວ່າຜູ້ສາວມາຫາ. ໂອ້ ສະເໜ່ແຮງເດີເພິ່ນນີ້ເນາະ. ມາແລ້ວ ລາວເຄີຍມາ. ໂອ້ ມາຢູ່ເລື້ອຍດອກສາວນາງ. ລາວຄິດຮອດ ລາວບໍ່ອົງໃຜດອກສາວນາງໄດ໋. ແມ່ນບໍ່? ຄົນນິໄສດີໄດ໋ລາວ ບໍ່ກຽດບໍ່ຫຍັງ ລາວໄປຢູ່ຄູ່ບ່ອນ. ໃຜຊິເວົ້າລາວກໍເວົ້າບໍ່ຮ້າຍເນາະ. ເວົ້າລາວບໍ່ໄດ້ຮ້າຍ ລາວຮ້າຍຄົນບໍ່ເປັນ. ໃຜເວົ້າກໍຢ່າ ມັກຢູ່ບໍ່ ສາວນາງນີ້? ໄປນອນນຳໂລດນະ. ມັກຢູ່ບໍ່? ເອົາ ເວົ້າຕາມຕົງເນາະ ຄວາມຈິງ. ໂອ້ຍ ມັກແລ້ວຄັນລາວເອົາເນາະພໍ່ໃຫຍ່. ມັກບໍ່? ມັກກະ ມັນບໍ່ຊົງຊິໄດ້ຫັ້ນນະ. ເປັນແນວໃດ? ຈັກແລ້ວເວົ້າ ມັນບໍ່ຊົງຊິເປັນໄປໄດ້ບໍ່? ເອີ ບໍ່ຊົງຊິເປັນໄປໄດ້. ຄົນ ບໍ່ແນ່ໃດ ຄົນ ອາຍຸນີ້ເປັນພຽງຕົວເລກຊື່ໆ ມັນບໍ່ແນ່ນອນໄດ໋ເນາະ. ລາວເວົ້ານີ້ ຜູ້ລາງຄົນກໍພໍຈະຕາຍນຳລາວພຸ້ນແຫຼະເນາະ. ເອົາແລ້ວ ລາວເວົ້າຈັ່ງໃດ? ລາວເວົ້າ ໂອ້ຍ ຂ້ອຍເອົາໄດ້ຊ່ຳນີ້ ມາ ຄຳມື້ກໍໄປກໍນອນນຳໂລດ ລາວວ່າ. ເອີ ລາວເວົ້າຢ່າງໃຫຍ່ ລາວເວົ້າໃສ່ເຈົ້າຟັງບໍ່? ລາວເວົ້າໃນໃສລາວກໍເວົ້າເນາະ. ລາວບອກເຈົ້າບໍ່? ເອົາແລ້ວ ເພາະວ່າມາແລ້ວໄປເວົ້າມາ ເຮົາກໍກ່ຽວໄປ ໂອ້ຍ ກໍແມ່ນແລ້ວ ກໍເວົ້າໄປຫັ້ນແຫຼະ ລາວວ່າເນາະ. ບັດໄປຮອດໂລດ ລາວນອນເທິງເຮືອນ ເຈົ້ານອນຕາລາງ. ມາ ເຈົ້າຕົວະລາວວ່າຊິໄປດຳນາຊ່ອຍລາວ ລາວຮ້າຍເຈົ້າຢູ່. ລາວວ່າຈັບໄກ່ລໍຢູ່ທີ່ຄາຊວນພໍ່ໃຫຍ່ຕົ້ມກິນ. ບໍ່ແນ່ເຈົ້າບໍ່ມາເອົາເນາະ. ຂ້ອຍຍ່າງໄປກໍຍ່າງບໍ່ໄດ້. ໂອ້ຍ ວ່າພໍ່ໃຫຍ່ຕົວະ ປານຕົວະເດັກນ້ອຍ. ລາວວ່າກ່ຽວເຂົ້າ ກ່ຽວເຂົ້າ ລາວວ່າອັນນີ້ແຫຼະຜູ້ເຖົ້າຕົວະເດັກນ້ອຍລະ. ບາດນີ້ກ່ຽວເຂົ້າລາວວ່າ ລາວເອົາມາກ່ຽວເຂົ້າໄດ້ບັດນີ້ໄດ໋. ລາວວ່າຊິເອົາໄປກ່ຽວ ກ່ຽວເຂົ້ານີ້ແຮງບໍ່ອຶດຂອງກິນເດ້ພໍ່ໃຫຍ່ຍາມປ່າເຈົ້າ. ບໍ່ເວົ້າແຫຼະ ເຂົ້າໃໝ່ປ່າໝານ ຢ່າປະໂທ ບໍ່ອຶດອີ່ຫຼີ ຜູ້ສາວກໍໃໝ່ເດ້. ໂອ້ຍ ເຂົ້າໃໝ່ປ່າໝານ ບໍ່ອຶດອີ່ຫຼີແຫຼະ ຄວາມກິນຢູ່ນາລາວເນາະ. ກິນເຂົ້າແລ້ວກໍໄປກ້ອຍກຸ້ງນະພໍ່ໃຫຍ່. ນ້ຳມັນກໍຊິຄອນຊອນກຸ້ງ ມັນກໍຊິຄັກຢູ່ແລ້ວ. ກິນກ້ອຍກຸ້ງມື້ນີ້ເປັນຫຍັງໄປ? ໄດ້ເລີຍເນາະ ແຕ່ກ້ອຍກຸ້ງເລີຍມື້ນີ້ເນາະ. ເຈົ້ານາງເວົ້າຢູ່ໄດ໋ມື້ນັ້ນ. ເອີ ສອນໂລດ ໃຫ້ລາວສອນກັບພໍ່ໃຫຍ່ໂລດ. ວ່າຈະໄດ້ຮຸບເຄື່ອງໄປແລ້ວເນາະ. ບໍ່ແລ້ວ ບໍ່ກ່ຽວພໍ່ໃຫຍ່ ເນາະ ເອົາເສື້ອກາງເກງຂາສັ້ນນີ້ແຫຼ້ວລົງນ້ຳ. ແມ່ນ ແລ້ວກໍປ່ຽນ ຄັກແລ້ວບັດນີ້. ແມ່ນ ແລ້ວກໍຫາກິນໝາກຂີ້ພວນຢູ່ປ່າພຸ້ນ ໃຫ້ສາວນາງຂຶ້ນ ໃຫ້ສາວນາງຂຶ້ນ ພໍ່ໃຫຍ່ກໍເກັບ ແຕ່ເກົ່າ. ແມ່ນໆໆ ບໍ່ ມັນກໍແມ່ນແລ້ວ ເຂົາມາເດືອນ 9 ແລ້ວເນາະ. ສາວນາງບໍ່ໄດ້ຍາກເດ້ ສາວນາງນະ ຊວນໄປໃສກໍໄປ ເປັນເດືອນ 10 ແລ້ວນະ. ລາວຄິດຮອດປະຕູພາຍ ກໍຊວນຢູ່ໃດ໋ ກຸ້ງກໍມີໃນໜອງນີ້ລະ ປ່ອຍນະ ປາ ຢາກກິນແກງໜໍ່ໄມ້ໄລ່ກໍມີ ໜໍ່ໄມ້ໄລ່. ເອົາເດ້ ຕູ້ພາຍ ເຮັດແນວໃດບາດນີ້ ຄືເຫງົາແທ້ ຜູ້ສາວຊວນນະ. ກິນໝູລາວກໍມີເຮີ້ຍ ໄປ ກິນໝູ ເອົາເງິນກັນຄ່າໝູໜ້ອຍລາວ ກໍໂລດໃຫ້ພໍ່ໃຫຍ່ກິນ. ບໍ່ໄດ້ເຫງົາແລ້ວ. ມື້ນີ້ຊິພາພໍ່ຕູ້ພາຍໄປຖາມພໍ່ເຖົ້າເລີຍ. ເອີ ເປັນຈັ່ງໃດຊິດອກ ຊິຮັບລູກສາວໄດ້ຢູ່ບໍ່ນີ້? ເອີ ຊິຮັບລູກເຂີຍ ໄປເຖິງຮອດເຮືອນແມ່ເຖົ້າພໍ່ເຖົ້າເລີຍ. ເອີ ຖາມສິນສອດເລີຍມື້ນີ້ຫະ ຖາມສິນສອດ ພໍ່ເຖົ້າຊິເອົາເທົ່າໃດແບບນີ້ນະ. ກ້າບໍ່ພໍ່ຕູ້ພາຍ? ເວົ້າໃຫຍ່ໆໂລດເນາະ. ຫຼານນີ້ແຫຼະຊິພາໄປມື້ນີ້ ລະຊິຖາມນາງຮຽງກັນໂລດ ກັບພໍ່ເຖົ້າ ຕົວະພໍ່ເຖົ້າ. ບໍ່ ໄດ້ຍິນນະ ສາວນາງເວົ້າ ຂ້ອຍຂາດຜູ້ຊາຍໄດ້ 6-7 ປີແລ້ວ ລາວວ່າ. ມື້ນີ້ນະຊິພາໄປຫາ ແລ້ວຊິໃຫ້ພໍ່ເຖົ້າ ໃຫ້ຕົວກັບໃຜກັນຂາດແບບນີ້ ຂາດຜູ້ຊາຍດົນແລ້ວລາວວ່າ. ສາວນາງພ້ອມ ນັ່ງຮຽງກັນ ແລ້ວຊິຖາມບັດນີ້ ຍ່ຽວກໍຜິດປົກກະຕິແລ້ວລາວວ່າ. ເອົາແລ້ວ ຍ່ຽວຜິດປົກກະຕິແລ້ວ ຂາດຜູ້ຊາຍດົນແລ້ວ ລາວເວົ້າ ຢ້ານນໍ ຮະ ຍ່ຽວຜິດປົກກະຕິ. ປົກກະຕິໄດ້ ຄົນບໍ່ໄດ້ນັ້ນຜູ້ຊາຍດົນແລ້ວເດ້. ຖ່າຍຈານໜອມນີ້ບໍ່ເອີຍ ຈານໜອມກໍຂາດຜູ້ຍິງຫຼາຍ ຖ່າຍ 7 ປີແລ້ວລາວ. ບ່າວໜອມກໍຂາດຜູ້ຍິງມາຫຼາຍປີແລ້ວ. ຜູ້ຊາຍຂາດຜູ້ຍິງຍັງໄຄແດ່ ຜູ້ຍິງຂາດຜູ້ຊາຍອັນຕະລາຍໄດ໋. ໄດ້ຍິນນະ ພໍ່ຕູ້ກ່ອນເວົ້າຫາ ຕາຍໄດ ລູກສິດພໍ່ຕູ້ກ້ອນ. ເວົ້າແນວໃດຈານໜອມ? ກໍຕາຍຄືກັນແດ່ບ່າວໜອມເອີຍ. ບໍ່ເຫັນຕິ ຕູ້ກ້ອນຍັງຂາດບໍ່ໄດ້ຢ່າງນີ້. ເອົາເລີຍ ບໍ່ໄດ້ ລາວກໍບອກຢູ່ ຂາດຜູ້ຍິງນີ້. ເປັນແນວໃດຄືຂາດບໍ່ໄດ້ຈານໜອມ? ຂາດຜູ້ຍິງນີ້ຂາດບໍ່ໄດ້ເດີ. ບໍ່ໄດ້ເດີ. ຄັກແນ່ເດີ ຄັກແນ່ເດີ ລາວວ່າ. ຄັກບໍ່ຈານໜອມ? ເປັນແນວໃດຄືຂາດບໍ່ໄດ້ນະ? ໄອ້ຫຍັງກໍເປັນໜ້າຂ້ອຍ ແລ້ວ ເປັນແນວໃດ? ເປັນໄດເຈົ້າໄປຫາຕູ້ກ້ອນວ່າ. ເອີ ເປັນແນວໃດ? ສ່ຽວກ້ອນມັນບໍ່ເວົ້າແລ້ວເຈົ້າ ຂາດບໍ່ໄດ້. ເອົາເມຍອີກແລ້ວ. ເອົາອີກແລ້ວ. ຊິເອົາກັບຜູ້ສາວໄທບໍ່? ເອົາຄົນໄທນຳນີ້ນະ. ໂອ້ ໂອ້ ສາວໄທໃຫ້ໄປຮັບຢູ່ເດ້. ໂອ້ ໂຕ ຂ້ອຍເຫັນໃນຄລິບເຈົ້າແລ້ວ. ເບິ່ງແນ່ ອັນຕູ້ພາຍ. ມື້ໃດ ມື້ໃດ? ສ່ຽວອັນເຈົ້ານະ ຊິເອົາໃໝ່ອີກແລ້ວ ຂາດຜູ້ຍິງບໍ່ໄດ້. ເອີ ລາວຂາດບໍ່ໄດ້ລາວ. ລາວຄືສະເໜ່ແຮງແທ້ເນາະ. ຈານໜອມບໍ່ຂຶ້ນນີ້ກໍຊິຫາຈານໜອມ. ນີ້ລາວວ່າ ຄືບໍ່ໄປຂໍສະເໜ່ນຳລາວແດ່. ບໍ່ພໍໄດ້ໄປ. ຈານໜອມຂາດຜູ້ຍິງຫຼາຍ. ແລກກ່ອນຊິໄປ ເພາະວ່າ ຈານໜອມກໍພູດບໍ່ອອກເລີຍ. ເຈີທອງ ກະແລງເຮືອນຊິກ່ອນ. ໂອ້ຍ ເຫິງບໍ່ໄດ້ມັນຊິກະແລງເຮືອນມັນ. ໂອ້ ໄປໄວ້ຖ່າຍແລ້ວແຫຼະ. ພໍ່ເຖົ້າ ຊິໄປນຳຢູ່ບໍ່ມື້ນີ້ນະ? ໄປກ້ອຍກຸ້ງ ບ້ານສາວນາງ ແລ້ວກໍຊິນັ່ງລົມກັນກັບອັນພໍ່ເຖົ້າເລີຍ ຮຽງກັນໄດ້ມື້ນີ້. ຄຸຍກັບພໍ່ແມ່ ຖາມພໍ່ແມ່ ພໍ່ເຖົ້າແມ່ເຖົ້າ. ມີພໍ່ຕູ້ພາຍ ແລ້ວກໍມີພໍ່ສາວນາງ ແມ່ສາວນາງ ສາວນາງ ນັ່ງຮຽງກັນສີ່ຄົນມື້ນີ້. ເປັນພໍ່ຊື່ ໃຫ້ບ່າວໜອມເປັນພໍ່ຊື່. ຄັນສາວນາງມາເອົາເອື້ອຍລາວເປັນຫຍັງພໍ່ໃຫຍ່? ໃຊ່ເອື້ອຍລາວ ເອື້ອຍລາວຍັງບໍ່ເຄີຍເອົາຜົວຈັກເທື່ອໃດ. ເອົາແລ້ວ ຢູ່ບ້ານບໍ່? ໂອ້ ດຸໝັ່ນຂະໜາດໃດເອື້ອຍລາວ. ເຈົ້າເຫັນຍັງພໍ່ໃຫຍ່? ຢູ່ບ້ານບໍ່ເອື້ອຍລາວນະ? ໄປຖ່າຍເອື້ອຍລາວ ສີດຳໆແດ່ເດ້ເອື້ອຍລາວ. ສອງຄົນມື້ນັ້ນກັບແມ່ລາວບໍ່? ເອື້ອຍລາວກໍສ່ຳກັນກັບລາວຫັ້ນແຫຼະ ແຕ່ຄົນດຳ. ມື້ຂ້ອຍໄປແຕ່ບິດ ຍັງບໍ່ເຄີຍເອົາຜົວຈັກເທື່ອໃດ. ຂ້ອຍໄປຢູ່ຄືບໍ່ເຫັນ. ຄັກດຸໝັ່ນຂະໜາດເອື້ອຍລາວ. ບໍ່ໄປທຽບເລື່ອງດຸ ບໍ່ໄດ້ຢູ່ເຮືອນ ລາວໄປຫາຂອງຂາຍ. ລາວໄປຫາຂຸດປູບໍ່? ໄປເທື່ອດຽວເວີຍ. ຂ້ອຍເຄີຍຖາມຢູ່ວ່າ ຄັນຕູ້ພາຍເຈົ້າຊິເອົາຢູ່ບໍ່ ຄັນລາວເອົາ ລາວເວົ້າຊິໄດ້. ບໍ່ ກໍໄປເລື້ອຍຢູ່ເດ້ເນາະ. ເຂົາວ່າຄືຊິ ເນາະ ບ່າວໜອມເນາະ. ຂ້ອຍໄປເລື້ອຍຢູ່ຄືບໍ່ເຫັນບ່າວໜອມ. ຄັນພໍ່ແມ່ເຂົາໃຫ້ເອົາໄດ໋. ໂອ້ ເຮົາກໍໄປແຕ່ບິດນະ ລາວຢູ່ນະ. ຈັກ ເຮົາກໍຈຳບໍ່ໄດ້ ລາວບໍ່ຄ່ອຍຢູ່ເຮືອນໃດ ບໍ່ທ່ຽງໃດ. ລາວໄປຫາຂອງຂາຍ ຫາຂອງ ຍາມແລງຂ້ອຍໄປເລື້ອຍຢູ່ກັບ ລາວເປັນຄົນດຸນະພໍ່ໃຫຍ່ ລາວຢູ່ບໍ່ທ່ຽງດອກ. ມື້ນັ້ນ ຄືມີ ຂ້ອຍຕິດຕໍ່ໃຫ້ພໍ່ໃຫຍ່ນີ້ດີກວ່າ ເຂົາວ່າແຫຼະ. ພໍ່ຕູ້ພາຍ ບໍ່ວ່າດອກ. ປ້າໂຕ ກັບພໍ່ໃຫຍ່ໄດ້ສ່ຳນັ້ນ ກໍປ້າໂຕ ສ່ຳໄດ້ງົວແທງເຂົ້າໃໝ່ໄດ້ໃດ໋. ພໍ່ເຖົ້າ ເປັນແນວໃດຄືງົວແທງເຂົ້າໃໝ່? ບໍ່ໄດ້ນ້ອງ ເອົາ ງົວບໍ່ເຄີຍແທງເຂົ້າເນາະ. ບໍ່ໄດ້ ແຕ່ວ່າພໍ່ໃຫຍ່ມາແທງເອົາເອງເລີຍ. ບໍ່ໄດ້ເຫັນ ຍັງບໍ່ໄດ້ເຫັນ. ແທງແຕ່ບິດນີ້ຢ້ານບໍ່ກິນຫຍ້າເດີ. ເອົາແລ້ວ ເຈັບດັງບໍ່? ເຈັບດັງ ເຈັບໃດ໋. ເອົາແລ້ວ ມາສ້າງວ່າແທ້ບ່າວໜອມນີ້ ແມ່ນຢູ່ບໍ່? ອີກແລ້ວ ຂ້ອຍຍັງບໍ່ເຫັນ ອີ່ຫຼີໃດ໋. ບໍ່ຄ່ອຍເຫັນ ຄົນນີ້ຈົນນັ້ນຍ່າງບໍ່ເປັນບໍ່ໄດ້. ເອົາແລ້ວ ຈະຄ່ອຍເຫັນບໍ່? ຊິເຂົ້າຫາເອື້ອຍແລ້ວບາດນີ້ຮະ. ຄັນສາວນາງບໍ່ແບບບໍ່ຈິງຈັງນະ ລຸຍເອື້ອຍລາວເລີຍ. ເອົາແລ້ວ ບໍ່ໄດ້ນ້ອງ ຊິເອົາ ສາວເມໄດ້ເອື້ອຍລາວໄດ້ພໍ່ໃຫຍ່ ຊື່ເມ. ເຈົ້າຕ້ອງຕິດຕໍ່ໃຫ້ລາວເດີ ຈານໜອມ. ບໍ່ດຸ ບໍ່ມີໃຜປຽບທຽບເລື່ອງ ຕູ້ໜອມແຮງເວົ້າຄັກ. ເອົາອີ່ຫຼີໃດ໋ ໃນເອື້ອຍນະ ສ່ຳງົວຊົນເຂົ້າໃໝ່ ບໍ່ເຄີຍເອົາຜົວຈັກເທື່ອ ບໍ່ເຄີຍເອົາຜົວຈັກເທື່ອ ບໍ່ມີໃຜຈີບລາວເລີຍ. ສາວນາງຍັງວ່າລາວເຄີຍເອົາຈົນມີລູກເນາະ. ຄົນບໍ່ປາກບໍ່ຫຍັງ ຄົນຢູ່ຊື່ໆ. ເອົາແລ້ວ ແບບນີ້ຕ້ອງ ຕູ້ພາຍຕ້ອງຈັດ ໄປຫາຂອງກິນ ໂອ້ຍ ແບບມາແຕ່ຫາກະໂປໄປຊ້ອນລູກຮວກ ລູກຮວກໄປຊ້ອນປາ ພຸ້ນນະ ຫາໜໍ່ໄມ້ ລາວບໍ່ໄດ້ຢູ່ຊື່ໆ ໄປລາວບໍ່ເຄີຍເຫັນລາວດອກ. ໄປຫາຂອງໃຫ້ແມ່ລາວຂາຍ. ສະໄໝເຂົາເຈົ້າເອີ້ນຄົນຕະກົງ ເກັບເງິນກໍເກັ່ງໝັ່ນເດ້ພໍ່ໃຫຍ່. ບໍ່ເວົ້າ ປະຢັດອີກຈັກ ບໍ່ໃຊ້ເງິນອີກ. ບໍ່ໃຊ້ ໄປຕະຫຼາດຕະລີນີ້ໄປຊື້ເສື້ອຜ້ານີ້ ຊື້ເສື້ອຜ້າ ຂອງກິນບໍ່ຊື້. ບໍ່ຕ້ອງງຶດຂະໜາດນັ້ນລະ ເປັນຄົນຂີ້ໜຽວຄັກ. ເອີ ມັນ ບໍ່ແມ່ນລາວຂີ້ໜຽວ ລາວປະຢັດ ຄົນຕະກົງແນວນັ້ນ. ຄົນຕະກົງຫັ້ນ ເພາະວ່າລາວຄິດວ່າຫາເງິນຄຳຍາກເນາະ. ເຂົາວ່າຄືບໍ່ມີຜູ້ຫາໃຊ້ ຖ້າວ່າບໍ່ຈຳເປັນນີ້ລາວຊິບໍ່ໃຊ້ນະ. ແມ່ນ. ລາວເປັນຄົນທີ່ປະຢັດອີ່ຫຼີ ປະຢັດໄດ້ພວກນີ້ ຄົນບໍ່ມີຄອບຄົວມັນຈະເປັນແບບນັ້ນເນາະ ຄືວ່າຄົນນັ້ນ ພວກມັນຄິດໄດ້ ຄິດວ່າໃຜຊິຫາຍເຮົາໃຊ້ເນາະ ຄືກັນກັບຄົນໃບ້ ຄົນນັ້ນປາກຄືກໍປະຕູຂະໜາດ ເລື່ອງອັນ ປະຢັດ ໃຊ້ເງິນບໍ່? ແພງເງິນ ເອົາແລ້ວ ຢ່າວ່າໃຊ້ເງິນ ພະຍາເປັນຈັ່ງໃດຜູ້ສາວນັ້ນນີ້ ບໍ່ໄດ້ໄປຈອບເບິ່ງບໍ່? ບໍ່ໄດ້ ຖຽງນາຕິດກັນນະ ບໍ່ໄດ້ໄປຈອບ ເອົາຜົວແລ້ວບໍ່? ໂອ້ຍ ໃຊ່ວ່າຜູ້ບ່າວເກົ່າເຂົາກໍຢ່າແຫຼະ ກັບມາກໍຄືວ່າຜູ້ບ່າວບໍ່ເອົາວ່າ ເຂົາເວົ້າໄດ໋ ບໍ່ເອົາ ບໍ່ເອົາຢູ່ແລ້ວຜູ້ບ່າວເກົ່າ ລາວວ່າບໍ່ຢາກ ເອົາ ລາວໜ້າຈະຄືນຢູ່ ຜູ້ບ່າວບໍ່ຄືນ ມັນບໍ່ມີໃຜເອົານະແນວນີ້ ໂອ້ຍ ໂອ້ຍ ເຮົາວ່າຄັນ ເວົ້າຫຼາຍຊິເລີຍຫຼາຍ ເຮົາວ່າຈັ່ງຊີ້ຈ້ະ ສາວນາງສາວເມນະ ຈະເລືອກເອົາໂລດສອງຄົນນີ້ ໃຫ້ປະຕູພາຍເລືອກ ສອງຄົນ ນີ້ ພໍ່ໃຫຍ່ພາຍໄປເລືອກເອົາມື້ນີ້ ເອົາສາວເມມານັ່ງນຳເລີຍມື້ນີ້ຫາ ຕ້ອງຈັດໃຫ້ອາຈານໜອມ ແນະນຳໃຫ້ອາຈານ ຕ້ອງຄຸຍໃຫ້ຮຽບຮ້ອຍກ່ອນ ເປີດໂຕເອື້ອຍສາວນາງເລີຍ ຄັນແບບວ່າ ຄັນຜູ້ສາວຕົກລົງກໍຊື້ເອົາໝູນັ້ນເລີຍ ໝູສາວນາງເລີຍ ຝາກຊູເລີຍ ແມ່ນ ດັນໝົດຄືນ ທາງເວົ້ານີ້ຊິບໍ່ໄດ້ຫາເລີກຫາຍາມ ບໍ່ໄດ້ຫາມື້ຫາຫຍັງ ຖ້າວ່າທາງນັ້ນຕົກລົງທາງນີ້ກໍ ຄືກັນ ຫ້າມມາໂລດ ບໍ່ ເຂົ້າບັນຊາບໍ່ກ່ຽວ ເພາະວ່າເຮົາມາຢູ່ນຳກັນຊື່ໆເດ້ ບໍ່ກ່ຽວ ແລ້ວ ບັດຢາກອັນນັ້ນອອກບັນຊາຄ່ອຍວ່າກັນ ໄປຂໍໄປຫຍັງເນາະ ພໍ່ໃຫຍ່ເນາະ ພໍ່ໃຫຍ່ຊິ ເຮັດວຽກເຮັດງານລະຫວາ ຢູ່ເອົາໄປຈັກແນວໃດລະແນວ ປະຕູພາຍຄົນດຸຊິໄປຢູ່ຊື່ໆເປັນ ຢູ່ນຳກັນກໍສ່ຳຜົວເມຍ ເນາະ ປະຕູ ຄົນດຸຢູ່ຊື່ໆບໍ່ເປັນໃດ ແມ່ຂອງລາວກໍຍັງຊິກ່ຽວຍັງພັນສາ ພໍ່ໃຫຍ່ຄືເຈົ້າເຄີຍເຫັນຢູ່ເຈົ້າແມ່ ຈັ່ງວ່າໄປທີແລກຄືວ່າສອງຄົນເຖົ້າໆ ເຄີຍເຖົ້າເດັກນ້ອຍ ບໍ່ໄດ້ເຫັນ ແມ່ບໍ່ຈັກ ເຫັນແມ່ລາວຄືມີຜູ້ໜຶ່ງ ແມ່ລາວກໍບໍ່ຈັກຫັ້ນນະ ມີແຕ່ວ່າ ຊາວນາຊາວແມ່ເຄີຍເຖົ້າ ບໍ່ແລ້ວ ອັນ ມື້ເດັກນ້ອຍຍັງບໍ່ເຄີຍເອົາຜົວໄປ ຫຼືວ່າໄປສັ່ງ ເອື້ອຍຊາວນາງ ແມ່ລາວກໍຂໍກະຖາມຄືກັນ ກໍຖາມຫາຜູ້ນັ້ນຜູ້ນີ້ ກໍຖາມຫາໝໍເສັງໝໍສັງ ແມ່ລາວກໍຄືຊິຂາວໆນັ້ນເນາະ ໄປຕັ້ງແຕ່ໄປກັບເຮົາພຸ້ນບໍ່ ພໍ່ໃຫຍ່ ແຕ່ພຸ້ນລະ ພຸ້ນ ຕັ້ງແຕ່ເດືອນ 5 ພຸ້ນໃດ ແຕ່ໄປກັບຂ້ອຍພຸ້ນໃດ ຄັ້ງລ່າສຸດນະ ຄຳເວົ້ານີ້ ໄປມື້ນີ້ແລ້ວຈະຄຸຍກັບພໍ່ແມ່ເຂົາເລີຍ ເຫັນບໍ່ ໂອ້ແນ່ຄາວນັ້ນນະ ຫຼືວ່າສອງເທື່ອບໍ່ໄປນະ ເທື່ອດຽວບໍ່ ເທື່ອດຽວເດ້ເນາະ ອ້າວ ເບົາໂອລິ ໄປສັ່ງແນ່ ເທື່ອສຸດທ້າຍຫັ້ນເດ້ ພໍ່ຕູ້ໄປກັບເຮົາຫັ້ນເດ້ ມາແຕ່ໜອງໄຮແລ້ວກໍມາແວ່ຫັ້ນເດ້ ຈັ່ງ ເທື່ອສຸດທ້າຍນະ ໜອງໄຮ ເຈົ້າກໍໄປບໍ່ໜອງໄຮນະ ໄປຫັ້ນແລ້ວ ໄປໜອງໄຮ ບໍ່ແລ້ວຂ້ອຍອັນຊ້ອນນັ້ນພໍ່ເຖົ້າພາຍມາ ອັນເດ ຊຸມເຈົ້າກັບ ຂ້ອຍບໍ່ໄດ້ໄປນຳໃດຕອນນັ້ນ ຜູ້ໃດ ແມ່ນ ໜອງໄຮ ພໍ່ເຖົ້າພາຍ ກັບຂ້ອຍກັບເຈົ້າ ແລ້ວກໍ ເຈົ້າບໍ່ໄດ້ໄປ ບໍ່ໄປຈັ່ງໃດ ຂ້ອຍນີ້ເອົາພໍ່ຕູ້ພາຍ ໄປບໍ່ມື້ນີ້ ມາສົ່ງ ຊິກິນເຂົ້າກ່ອນ ຫຼືໄປກິນຢູ່ພຸ້ນ ມາສົ່ງບ້ານນະ ກິນໜ້າເນາະ ກິນ M100 ແລ້ວຢູ່ໄດ້ລະວະ ແມ່ນແລ້ວ ອີຫຍັງນັ້ນນະ ໜັງສືຫຍັງ ໄປ ດຽວມັນສວຍແລ້ວ ໄປ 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 ຫາກິນໝາກຂີ້ພວນຈັກໜ້ອຍ ຊິພາທາງພໍ່ຕູ້ ໃຫ້ລາວກິນເຂົ້າກ່ອນເດີ ເອົານອນເອົາໄວ້ ໃຫ້ລາວກິນໝາກຂີ້ພວນ ມັນຊິເຊົ້າຢູ່ແລ້ວ ໄປຫຼິ້ນໄປທ່ຽວພີ່ນ້ອງເອີຍ ໄປເປີດ ໜ້າພຸ້ນນະ ຜູ້ເປີດຕາ ໄປຫາສາວນາງພີ່ນ້ອງ ເປັນຈັ່ງໃດຄວາມຮູ້ສຶກຊິໄປຫາຜູ້ສາວນີ້ ເປັນຈັ່ງໃດບອກກ່ອນຕົວະ ບອກກໍໄດ້ ຍັງບໍ່ໄດ້ເຫັນເນາະ ຍັງບໍ່ໄດ້ເຫັນ ໂຕຢາກໃຫ້ບອກນະ ຍັງບໍ່ໄດ້ເວົ້າ ຍັງບໍ່ໄດ້ຄຸຍສັງຈັກບາດ ເຈົ້າຢ່າໄປລົງຄລິບຂ້ອຍໃດ ຍັງບໍ່ເຫັນຜູ້ສາວ ເຈົ້າເຮັດເວົ້າມ່ວນ ໂອ້ຍ ຢ່ານະ ເຈົ້າງົວຈົນເຂົາ ໂອເຄ ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍຈົບຄລິບໄວ້ກ່ອນເດີ ພໍ່ແມ່ພີ່ນ້ອງ ສະຫວັດດີ ແລະ ສະບາຍດີ ສະບາຍດີໝົດສູ່ຄູ່ສູ່ຄົນ.